ຢຽບຄັ້ງທີສອງ ໃຫ້ເງິນແສນແລ່ນມາເຂົ້າ, ຢຽບຄັ້ງທີສາມ ໃຫ້ລູກເຕົ້າແລ່ນມາຫາ, ຫົກ ໃຫ້ໄດ້ເປັນເສດຖີມີເງິນລ້ານ, ກ້າວທີເຈັດ ໃຫ້ພົ້ນໂທດພັດທະນາ, ກ້າວທີແປດ ໃຫ້ໄດ້ເປັນພະຍາຫົວໜ້າໝູ່. ເອົາພາມພີ່ນ້ອງເອີຍ. ໂດຍ ສະບາຍດີເດີພີ່ນ້ອງເອີຍ. ເອົາ ເປີດຄລິບເປີດພາບມາ ມື້ນີ້ກໍຢູ່ງານຂຶ້ນບ້ານໃໝ່ຂອງສາວລຳພອນເນາະພີ່ນ້ອງເອີຍ. ແບບວ່າເຮືອນລາວກໍມາເຮັດຢູ່ນາເລີຍເນາະ. ຫາກເພິ່ນເວົ້າວ່າຖຽງນາພີ່ນ້ອງເອີຍ ຖຽງນາກໍຜຶກອີ່ຫຼີເນາະ. ອໍ ເຕີ ໃຫຍ່ໆ ພີ່ນ້ອງເອີຍ. ຫາກພໍດີເປັນຕາຮັກຕາແພງເນາະ. ສ່ຳໄດ້ວ່າ ເຮັດໃຫ້ ເຮັດມາເຮັດໃຫ້ກິນກວ່າສ່ຳນີ້ ພໍໄດ້ຢູ່ ພໍໄດ້ໄປສະບາຍ. ພໍດີເປັນຕາຮັກຕາແພງໄດ້ສ່ຳນີ້ນະ. ຄືວ່າໄດ້ເຮືອນລາວບັດຢູ່ໃນພຸ້ນເນາະ. ອັນນີ້ກໍຖຽງນາຄືລາວວ່າຫັ້ນແຫຼະ. ຂະໜາດຖຽງນາ ພຸ້ນ. ນັ້ນແຫຼະ ຍັງວ່າຂະໜາດຖຽງນາພຸ້ນນະ. ສະບາຍດີ. ໂດຍ ຝຣັ່ງນ້ອຍ ໂດຍ ສະບາຍດີເດີ. ຝຣັ່ງຫຼົງທາງ ຝຣັ່ງຫຼົງທາງ. ວ່າໄດ້ກັບປະເທດຢູ່ ມາແຕ່ສົງການພຸ້ນ. ບັດ ຈັກທາງບໍ່ ຫຼົງທາງ ບັດເບິດ ບັດເຫ່ຍເລີຍ ກັບບໍ່ໄດ້. ອັນນັ້ນເວົ້າ ລືມກົນ ໂອ້ຍເນາະ. ບໍ່ທັນແລ້ວ. ບ້ານເຮົາຫົວບໍ່ຂາວເດ້. ໄດ້ສອງຮອບເລີຍເນາະ. ກໍໄດ້ສອງຮອບພີ່ນ້ອງເອີຍ. ເອົ້າ ເພິ່ນຄືມີແຫ? ເອົ້າ ເພິ່ນຈະໄປຕີປາຂ້າມລາວ. ອໍ ນັ້ນແຫຼະ ຍັງວ່າແຕ່ເກົ່າຄືບໍ່ເຄີຍເຫັນນະ ກໍຊິວ່ານີ້. ເພິ່ນລະປີ ບໍ່ໄດ້ບໍ່ ແມ່ຈະຫົວຈະລະຫົວລະມຸ້ຍມຸ້ຍ ກອງບໍ່ດັງ. ເອົາອີກ ເອົາອີກຮອບໜຶ່ງ. ອີກຮອບໜຶ່ງບໍ່? ຫາກໍໄດ້ສອງ ແມ່ນ ຍັງອີກຮອບໜຶ່ງ. ດຽວຢືນເປັນກຳລັງໃຈຢູ່ນີ້ເນາະ ຄ້ຳຄູນນຳກັນພີ່ນ້ອງເອີຍ. ມາຮອດນີ້ກໍພໍເນາະ. ມາອີກບາດນີ້ ອີກບາດນີ້ ອີກບາດນີ້ ອີກບາດນີ້ແມ່ນສາມຮອບບາດ. ບ້ານເພິ່ນກໍເປັນບ້ານສວນເນາະ. ໂດຍ ໄປ ຮອບສຸດທ້າຍ ດຽວເຮົາແຫ່ນຳເພິ່ນພີ່ນ້ອງເອີຍເນາະ. ໄປ ຮອບສຸດທ້າຍ. ຈະໄດ້ເພິ່ນເກັບເງິນເກັບ ເນາະ ກໍບໍ່ໄດ້ແຫ່ຕິ. ໄປ ແຫ່ນຳເພິ່ນ ເພາະວ່າເປັນຮີດເປັນຄອງເນາະພີ່ນ້ອງເອີຍເນາະ ຕາມຮີດຄອງປະເພນີບ້ານເຮົາ ຂຶ້ນເຮືອນຂຶ້ນບ້ານໃໝ່ພີ່ນ້ອງເອີຍເນາະ. ແຫ່ຮອບເຮືອນສາມຮອບ ມື້ນີ້ກໍເຫັນລາວອັບເດດລົງຢູ່ ປ້າລຸງເອີຍເນາະ. ມາເຫັນແລ້ວ ໂອ້ ກວ້າງໃຫຍ່ເຕີບໄດ໋ເນາະ. ຍ່າງໄປ ຍ່າງໄປ ໄປ ຍ່າງໄປ. ໂອ້ ໂອ້ ເຮີ້ຍ ຈະບໍ່ຍ່າງມາບໍ່ເຫັນຂອງດີເດ້ເນາະ. ໂອ້ ຢູ່ພີ້ເນາະ. ແມ່ນ ຍັງກຳລັງລົງມືພີ່ນ້ອງເອີຍ. ຊີ້ນບໍ່? ຊີ້ນ ຊີ້ນເນາະ. ແມ່ຄົວເຮົາຢູ່ພີ້ພີ່ນ້ອງເອີຍ. ອັນນ່າ ເບື້ອງຫຼັງຄວາມສຳເລັດງານ. ໄປຂຶ້ນນຳເພິ່ນກ່ອນພີ່ນ້ອງເອີຍເນາະ. ໄປ ສຸດທ້າຍ ຮອບສຸດທ້າຍ. ອໍ ເຮືອນຄົວຢູ່ທາງນີ້. ເນາະ ພວກເຈົ້າມາທາງໃດນີ້ ຄືວ່າຍ່າງວົນວຽນໄປມາເນາະ ຄັບ ພ້ອມທັງກະຕ່າ ພ້ອມທັງສິ່ງຂອງ ມາແຕ່ໃສເນາະ. ຜູ້ຂ້າກໍມາແຕ່ເມືອງໝັ້ນ ຄຳຈ້າງໄດ້ພົບກັນແລ້ວ ເມືອງບາງຄັ້ງສົມບູນ ອະດີດຕະການແຕ່ກ່ອນພຸ້ນ ບໍ່ມີແທ້ວ່າທຸກຄົນ. ກ່ອນຊິມານີ້ໄດ້ຍິນຂ່າວວ່າພະເຈົ້າກໍແຜ່ນດິນ ພະອິນກໍແມ່ນ້ຳ ນາງນ້ອຍແມ່ກະຫຼາ ໄດ້ຍິນຂ່າວວ່າລູກຫຼານຢູ່ທາງພີ້ ທຸກແຄນຫ້ອງເຮືອນສູງດັງໃຫຍ່ ຄິດມີຄວາມເຫຼື້ອມໃສວ່າຊິມາຄ້ຳມາຄູນໃຫ້ລູກໃຫ້ຫຼານຢູ່ດີມີແລບ ຢູ່ແຊບກິນນົວ ບໍ່ອຶດບໍ່ຢາກ ບໍ່ໃຫ້ຂາດໃຫ້ເຂີນຈັກອັນຈັກຢ່າງຈັກແນວຫັ້ນແຫຼະ ຂະນ້ອຍ. ຈັ່ງຊັ້ນເນາະ ຄັນວ່າຊິມາຄ້ຳມາຄູນ ໃຫ້ຢູ່ດີມີແຮງ ໃຫ້ຢູ່ຊຸ່ມກິນເຢັນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເພິ່ນໄດ້ຫຍັງມານຳແດ່ເນາະ? ໂອ້ຍ ໄດ້ມາເບິດຄູ່ອັນຄູ່ຢ່າງຄູ່ແນວຫັ້ນແຫຼ້ວ. ສ່ອງຟ້າ ຜ້າສ່ອງດາວໄດ້ມານຳບໍ່? ໂອ້ຍ ອັນວ່າກົບສ່ອງຟ້າ ຜ້າສ່ອງດາວ ເພິ່ນກໍໄດ້ມາ. ປະມານ ຂ້ອຍຍິງ ຂ້ອຍຊາຍ ຜ້າຜ່ອນ ໝອນສະບາຍ ເອົາໃໝ່ພີ່ນ້ອງເອີຍເນາະ ເອົາໜັງສືອ່ານເອົາ ຊ້ຳປາ ມີດພ້າແຫຼມ ລາວ ແກ້ວແຫວນເງິນຄຳໄດ້ມານຳບໍ່? ໂອ້ຍ ອັນວ່າຂ້ອຍຂ້າມາໃສ່ ຂ້ອຍຍິງຂ້ອຍຊາຍ ແກ້ວແຫວນເງິນຄຳ ຂອງຄ້ຳຂອງຄູນ ໄດ້ມາເບິດທຸກອັນທຸກຢ່າງທຸກແນວ. ຊ້າງມ້າຄວາຍປາເຂົາໄດ້ມານຳບໍ່? ຄັນວ່າຊ້າງມ້າງົວຄວາຍ ຜູ້ຂ້າກໍໄດ້ມາ. ຈະໄປໄໝນ້ອງ? ຄ່ະ ແຫທອງ ມັນຢາກລົງດິນນຳໝູ່ເລີຍ ໄດ້ມານຳບໍ່? ຄັນວ່າແຫນົກທອງນ້ອງນົກກົວນັ້ນ ຜູ້ຂ້າກໍໄດ້ມາ. ເຫຼົ້າຢາປາປີ້ງໄດ້ມານຳບໍ່? ໂອ້ຍ ອັນວ່າເຫຼົ້າຢາປາປີ້ງກໍໄດ້ມາເບິດ ຂອງຢູ່ຂອງກິນ ບໍ່ໃຫ້ອົດໃຫ້ຢາກວ່າຊັ້ນຊະ ໄດ້ມາເບິດຄູ່ອັນຄູ່ຢ່າງ. ບໍ່ດື້ລູກ. ຄັນຊັ້ນກໍມາຄ້ຳມາຄູນໃຫ້ລູກຫຼານຢູ່ດີມີແຮງ ຢູ່ຊຸ່ມກິນເຢັນ ແນວນັ້ນກໍເຊີນມາຖອນເນາະ. ແຕ່ຈັ່ງຖາມແດ່ ອັນວ່າ ບອກທີ່ເຮືອນທີ່ຊານ ຄັນວ່າຊິມາທີ່ເຮືອນມາຊານນະ ອັນເສົານີ້ເປັນເສົາຫຍັງ? ເອົາ ກໍດີ ເພິ່ນຊິຖາມຊື່ເຮືອນວ່າຊັ້ນຊະເນາະ. ອັນນີ້ເພິ່ນວ່າ ນີ້ເປັນເສົານະ ເພິ່ນວ່າຊື່ວ່າເຈົ້າຕັ້ງ ດັ້ງນະ ເພິ່ນວ່າຊື່ວ່າເຈົ້າຕໍ່ ຕອງດໍນີ້ກໍຊື່ວ່ານາງຄຳໄຫຼ ຫົວຄັນໄດນີ້ກໍຊື່ວ່ານາງຄຳແກ້ວ ກັບເບື້ອງຜູ້ດຽວກໍຊື່ວ່າທ້າວກຳລັດ ຊາຍຄາກໍຊື່ວ່າເຈົ້າຈາງ ໜ້າຕ່າງນີ້ກໍຊື່ວ່າທ້າວຄົນລົມ ສ່ວນລຸງພົນແກ່ໄພນີ້ກໍຊື່ວ່າທ້າວເຖົ້າ ກ້ອນເສົານີ້ກໍຊື່ວ່ານາງຄຳຊູ ໂອ້ ມີຊື່ໄດ້ປ້າລຸງເອີຍເນາະ ແຕ່ລະຢ່າງເນາະ ນັບຕັ້ງແຕ່ຫົວຄັນໄດໄປຫາຄືຫາໜ້າຕ່າງປ້າລຸງເອີຍ. ຫຼັງຄາກໍຄືວ່າທ້າວປົກປ້ອງ ເປັນພະຍາຕອງຕອງ ກໍເປັນທ້າວອາຍຸໝັ້ນຂວັນຍືນ ໂອ້ ນອນກາງຄືນກໍຊິຝັນດີມີໂຊກ ໂດຍ ນອນກາງເວັນໂພຍໄພກໍຊິບໍ່ບຽດບຽນ ຜູ້ໃດໄດ້ມາຄ້ຳມາຄູນກໍຊິມີມູນມີມັ່ງ ສາທຸ ຊ້າງມ້າອັ່ງເຕັມ ກະປູກຄຸນເຕັມເລົ້າ ລ້ຽງລູກເຕົ້າກໍໄດ້ຊົມກິນເຢັນ ເຄາະກໍບໍ່ເຫັນ ເຈັບກໍບໍ່ມາໃກ້ ມີແຕ່ໄດ້ກັບໄດ້ ມີແຕ່ດີກັບດີຊັ້ນແລ້ວ ຂະໜາດເລີຍ. ເອົາ ອັນນີ້ ເຂົ້າມາ ເຈົ້າຂອງບ້ານເຂົ້າມານີ້ ເຂົ້າມາ ມາບູຊາແມ່ຄັນໄດ ມາບູຊາແມ່ຄັນໄດເນາະ ອັນນີ້ຈະມາເຈົ້າກິນ ເອົາ ມາຍອງໆກໍໄດ້ ເອົາ ສາທຸເດີ ເຈົ້າຜູ້ບັນໄດແກ້ວ ຂ້າຂໍທອງເທື່ອເຖິງ ຢ່າໄດ້ມີກຳເວນ ບາດຫາຕີນຜິດຕ້ອງ ຢ່າຊິມີເຂັນຂ້ອງ ຄຸ້ມຄອງລ້ຽງລູກຊ່ອຍແດ່ເດີ ທາງແຕ່ເດັກນ້ອຍ ທ່ຽວຂຶ້ນທ່ຽວລົງ ຢ່າຊິມີເຂັນຂ້ອງ ລົງໄປຕະຫຼາດເມືອງ ທາງແຕ່ເດັກນ້ອຍ ທ່ຽວຂຶ້ນທ່ຽວລົງ ຢ່າຊິມີເຂັນຂ້ອງ ລົງໄປຕະຫຼາດເມືອງ ຂຶ້ນຄ້ຳຄູນກ່ອນໝູ່ແລ້ວ ໃຫ້ເຈົ້າຫ້ອງ ເຈົ້າຂອງບ້ານໄດ້ຕື່ນມາ ອັນວ່າໂລພາເຂົ້າໃນເຮືອນເຂີນຂາດ ໃຫ້ເຈົ້າຮັບແດ່ຕ້ອນ ຂໍເຂົ້າໃສ່ເຮືອນແດ່ຖອນ ຢຽບຂຶ້ນມາ ຢຽບເລີຍ ເອົາ ຢຽບຂັ້ນໜຶ່ງ ໃຫ້ເງິນໝື່ນໄດ້ມາຮອງ ຢຽບຂັ້ນໜຶ່ງ ໃຫ້ເງິນໝື່ນໄດ້ມາຮອງ ໄດ້ມາຮອງ. ຢຽບຂັ້ນທີສອງ ໃຫ້ເງິນແສນແລ່ນມາເຂົ້າ ຢຽບຂັ້ນທີສາມ ໃຫ້ລູກເຕົ້າແລ່ນມາຫາ ກ້າວຂັ້ນທີສີ່ ໃຫ້ສັດສີສາສາແລ່ນມາຊ່ອຍ ສາມກ້ອນເງິນກ້ອນຄຳບັດນີ້ ນີ້ແມ່ນກ້ອນ ກຳຈ້ອງ ນີ້ກ້ອນຫີນເນາະ ເຫັນບໍ່ເອົາ ກ້ອນຫີນບໍ່ເອົາ ກ້ອນສີເສົານີ້ກໍບໍ່ເອົາໄດ໋. ເອີ ຊິເອົາແຕ່ກ້ອນເງິນກ້ອນຄຳນີ້ໄດ໋ບັດນີ້ເດີ. ເອົາ ກ້ອນເງິນກ້ອນຄຳລະເອົາ. ເອົາ ເອົາ ເອົາຫຼາຍໆເດີ. ເອີ ເອົາຫຼາຍ ໆ. ເອົາ ເພິ່ນແບ່ງລົງມາພີ້ສອງກ້ອນຊັ້ນນະ. ກ້ອນທີຫ້າ ອັນດັບເຈັດ ໄວ້ໄຂ່ເຮືອນນີ້ບໍ່ມີ. ເອົ້າ ມາເວີຍນີ້ ໄວ້ທີ່ນີ້ນະ. ນີ້ລະ ນີ້ລະ ມາພີ້ກ່ອນ. ກ່ອນໃນລຸ່ມພີ້ເດີ. ກ້າວທີຫົກ ເອົາໄປມັດ ເອົາໄປ ໃຫ້ໄດ້ເປັນເສດຖີມີເງິນລ້ານ. ເອົາໄປມັດໄວ້ລຸ່ມພີ້ກໍໄດ້. ກ້າວທີເຈັດ ໃຫ້ຄົນໂສດພັດທະນາ. ກ້າວທີແປດ ໃຫ້ໄດ້ເປັນພະຍາຫົວໜ້າໝໍ. ກ້າວທີເກົ້າ ໃຫ້ເງິນໝື່ນເງິນແສນເງິນລ້ານໄຫຼເຂົ້າມາສູ່ມື້ລະແສນລະລ້ານ ຈົນຊາວບ້ານເພິ່ນສາລືເພິ່ນເດີ. ເອົາ ສາທຸ ເອົາ ສາທຸ ສາທຸ. ເຂົ້າມາບັດນີ້ເນາະ. ຮອດແລ້ວບັດນີ້ເນາະ ເຂົ້າໄປໃນເຮືອນແລ້ວປ້າລຸງເອີຍ. ໄປ ໄປປ້າລຸງເນາະ. ອ້າວ ຄ້ຳຄູນ ຄ້ຳຄູນ ພີ່ນ້ອງເອີຍ. ໂອ້ ຂຶ້ນທາງລັດໂລດເນາະ. ເຮົາລົດຍ່າງໂຄ້ງມາຂຶ້ນຫົວກະໄດ ມັນທັນໄດ້ມີໂຄ້ງ ໝູ່ລົດໃຊ້ທາງລັດໂລດນີ້ເນາະ. ແນວຊິຮອດໄວ ຈັ່ງພໍໝູ່ຈັ່ງຮອດໄວແມ່ນຫຍັງກັນເນາະ. ໄປ ໄປ. ເນາະ ກວ້າງດີເນາະ. ກວ້າງແບບ ໄມ້ດູ່ ໄມ້ດູ່ ມີແຕ່ຮົ່ມໄມ້ນະ ກວ້າງຄັກເນາະ. ຈັ່ງພໍລາວຈັ່ງອອກມາເຮັດຄືວ່າແຫຼະ. ຢູ່ໃສກໍເປັນບ້ານ. ບັນຍາກາດກໍອົບອຸ່ນປ້າລຸງເອີຍເນາະ. ອ້າຍເອື້ອຍນ້ອງ ແລ້ວກໍຄົນນຳໝູ່ບ້ານເຮົາ ພາກັນມາຄ້ຳມາຄູນພີ່ນ້ອງເອີຍ ນຳສາວລຳພອນລາວເນາະ. ໄປ ເຂົ້າໄປທາງໃນ ເບິ່ງບັນຍາກາດນຳກັນ. ຊ່ອຍແລ້ວກະອອກໄປນັ່ງຖ້າຢູ່ນອກພຸ້ນກະໄດ້ເຮົາເນາະ. ໄປກ່ອນໝູ່ເຂົາມານັ່ງ. ອຸ້ຍ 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 ແມ່ ຢ່າລືມເດ້ ຢ່າລືມເດ້. ໄປນອກກັນ. ໂດຍ ໂດຍ ບັນຍາກາດປະມານນີ້ປ້າລຸງເອີຍເນາະ. ໃສ່ນ້ອຍເພິ່ນ ຈ້າ ຈ້າ. ເອີຍ ຈະແມ່ນຄືແມ່ເນາະ ຄືແມ່ເນາະ. ຄືແມ່ດີດອກ ຄືແມ່ຄືບຸນຕູ້ນະ. ຄ້ຳຄູນເດີເນາະ. ໂດຍ ໃຈຫຼາຍເດີ. ຄ້ຳຄູນ ຄ້ຳຄູນ ຢູ່ດີມີແຮງ. ໂດຍ ໂດຍ. ອັນນີ້ຂອງແມ່ເຂົ້າໂອງເດີ ເຂົ້າໂອງເດີ. ໂດຍ ໂດຍ. ຄ້ຳຄູນ ຄ້ຳຄູນເນາະ. ເປັນຕາເຢັນດີ. ໂດຍ ແມ່ນ ເພິ່ນວ່າຫ້ອງນອນ. ໂດຍ ອັນນີ້ຄືຊິເປັນຫ້ອງນ້ຳແມ່ນບໍ່? ຫ້ອງນ້ຳບໍ່ເຈົ້າ? ໂອ້ ໂອ້ ຫ້ອງນ້ຳສອງຫ້ອງ ຄັກແລ້ວເນາະ. ໂຖໜຶ່ງ ຫ້ອງນອນໜຶ່ງ. ອໍ ພໍດີເປັນຕາແພງ ພໍດີເປັນຕາແພງ ພໍດີຢູ່. ບໍ່ໄດ້ໃຫຍ່ເດ້ຕູ້ ໃຫຍ່ກໍມັນຫ້ອງນ້ຳຫຼາຍເນາະ. ຫ້ອງນ້ຳໃນໂຕພ້ອມບໍ່ເນາະ? ເລີຍ ໄປ ໄປ ເອົາແລ້ວແຫຼະ. ມານຳຫຼັງ ຊ່ອຍນຳຫຼັງ ມານຳຫຼັງ ຊ່ອຍນຳຫຼັງ. ທຳມະດາແລ້ວວ່າ ເຮືອນງາມເພິ່ນ ບໍ່ເຄີຍເຫັນຈັກເທື່ອ ບໍ່ເຄີຍມາເລີຍ. ເອົ້າ ຄັ້ງແລກແລ້ວເຮົາກໍໄດ້ ຄັ້ງແລກຄືກັນໄດ້ມາກໍວ່າ ບໍ່ເຄີຍເຫັນມາ ບໍ່ເຄີຍ. ຜ່ານເບິດພຸ້ນເດ້ ມັນຢູ່ໂຊນທາງນັ້ນ ມັນແງກໄປທາງພຸ້ນ ເຫັນແຕ່ຫຼັງ ນີ້ເຫັນແຕ່ຫຼັງຄາ ເຫັນແຕ່ຫຼັງຄາ. ຖ່າຍກິນເຂົ້າກິນນ້ຳກ່ອນເດີ. ເອົາ ສະພີ່ນ້ອງເອີຍ ເຮົາກໍຊິອອກໄປຖ້າຢູ່ນອກພຸ້ນນະບັດນີ້ເນາະ ໃຫ້ທາງຜູ້ເພິ່ນມານຳຫຼັງເຂົ້າມາຊ່ອຍພີ່ນ້ອງເອີຍ. ອອກມາຂ້າງນອກພີ່ນ້ອງ ເພິ່ນຕຽມໄວ້ຮຽບຮ້ອຍເນາະ ນ້ຳເຂົ້າປຸ້ນ ນ້ຳເຂົ້າປຸ້ນກັບ ນີ້ກໍຊິເປັນເຂົ້າປຸ້ນປາດຸງເນາະ ແລ້ວກໍມີເຫຍື່ອ ມີອັນຂອງຫວານພ້ອມເນາະ ເຂົ້າຕົ້ມຕັດພີ່ນ້ອງເອີຍ ກຳລັງມາສອງສາມຢ່າງເນາະ. ເອົາ ໂດຍ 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 ເອົາເລີຍ ເພິ່ນຮ້ອງອີ່ຫຍັງກ່ອນນີ້ ອົບບໍ່? ອົບເນາະ ອົບກະດູກພີ່ນ້ອງເອີຍ ອົບກະດູກ ເອົາ ກິນ. ເດ້ ຕົວນີ້ລາບນີ້. ຫັ້ນເດ້ ອັນໃດ ຊິເອົາໄວ້ນີ້ໄດ້ນີ້ ໄວ້ນີ້ເດີນີ້ ຍັງບໍ່ເຖິງ ໃສ່ກະຖາມືຍາວເອົານີ້ເດ້ ໃສ່ສູດມືຍາວເອົາພີ່ນ້ອງເອີຍ. ກໍຢືນ ອັນເລື່ອງກິນນີ້ບໍ່ຕ້ອງຫ່ວງນະເນາະ ແບບໃດກໍຈັດໄປໂລດ. ບັນຍາກາດກໍປະມານນີ້ປ້າລຸງເອີຍເນາະ ຫຼາຍຢູ່ເນາະ ຄົນກໍສົມຄວນເຕີບຢູ່ພີ່ນ້ອງເອີຍ ແຕ່ວ່າອາກາດກໍດີເດ້ປ້າລຸງເອີຍເນາະ ມີຮົ່ມ ມີຕົ້ນໄມ້ໃຫຍ່ຫຼາຍປ້າລຸງເອີຍ ປະມານນີ້. ແລ້ວກໍຊິປະມານນີ້ພີ່ນ້ອງເອີຍ. ກິນພ້ອມກັນເນາະ ຈັກໜ່ອຍ. ມາເດີ ມາເດີ ມື້ນີ້ ຂອງກິນເຕັມໂຕະພີ່ນ້ອງ. ເອົາມາໄດ້ໃດ ລົງມືໄດ້ໃດຂ້ອຍ. ເອົານີ້ບໍ່ນີ້. ເອົາຂອງຫວານກ່ອນເລີຍເນາະ ຂອງທຳມະດາວ່າຂອງຫວານມີນຳຫຼັງຕິ. ເຂົ້າຕົ້ມຕັດເອງ. ມີເຂົ້າປຸ້ນ ເຂົ້າຕົ້ມຕັດເນາະ. ມາເດີພີ່ນ້ອງເດີ ບັດນີ້ຊິກິນ ພີ່ນ້ອງເອີຍເນາະ ເອົາມາກິນເຂົ້ານຳກັນພີ່ນ້ອງເອີຍ. ເອົາ ບັດນີ້ພີ່ນ້ອງເອີຍເນາະ ຊິໄດ້ຂໍອະນຸຍາດລ່ຳລາໄປແລ້ວເນາະ ພົບພໍ້ກັນໃໝ່ເດີພີ່ນ້ອງເອີຍ ຄລິບໜ້າເນາະ. ຂໍອະນຸຍາດກິນເຂົ້າກ່ອນ ບັດນີ້ປ້າລຸງເອີຍເນາະ ສະບາຍດີປ້າລຸງ ສະບາຍດີເດີ ທາງໜ້າເດີ. ສະບາຍດີ.